ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ຫາຍໜ້າຫາຍຕາພີ່ນ້ອງເອີຍ ຫາຍໜ້າຫາຍຕາຕັ້ງມື້ໜຶ່ງພີ່ນ້ອງ. ຮູ້ສຶກວ່າຫາຍໜ້າຫາຍຕາແຕ່ມື້ດຽວ ກະຄົນຖາມຫາຫຼາຍໆພີ່ນ້ອງ. ເຫດຜົນທີ່ຫາຍໜ້າຫາຍຕາມື້ວານນີ້ກະ ມື້ວານນີ້ແມ່ນບ່າວຕູນໄປຊ່ອຍງານ ໄປຊ່ອຍງານຂອງອ້າຍເຂີຍເພິ່ນ ເພິ່ນຂຶ້ນບ້ານໃໝ່ ແລ້ວກະບໍ່ມີຈັງຫວະຊິຖ່າຍຄລິບພີ່ນ້ອງເນາະ. ບ່າວຕູນບໍ່ມີຈັງຫວະຊິຖ່າຍຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເລີຍ ເພາະວ່າທາງນີ້ຈັກຂ້າສັດ ຂ້າສັດບໍ່ເຫັນເລືອດ ຢ້ານມັນຜິດກົດ YouTube ພີ່ນ້ອງ. ແລ້ວກະທີ່ສຳຄັນເພິ່ນເປີດເພງກິນເຫຼົ້າກິນຢາ ຜູ້ນີ້ເວົ້າແນວນີ້ ບາງຄົນກໍເວົ້າບໍ່ມ່ວນ. ບ່າວຕູນກໍເລີຍເລືອກທີ່ຈະບໍ່ຖ່າຍຫຍັງເລີຍພີ່ນ້ອງ. ຊ່ອຍງານເພິ່ນຕັ້ງແຕ່ເຊົ້າຮອດຄ່ຳ ສ່ຳສາແຂກເພິ່ນເມືອ. ອັນນີ້ກໍຄືເຫດຜົນໜຶ່ງທີ່ບ່າວຕູນບໍ່ໄດ້ຖ່າຍຄລິບມື້ວານນີ້ພີ່ນ້ອງ. ສອງ ຄືຫຼັງຈາກກັບມາເຮືອນປະມານ 5 ຫຼື 6 ໂມງນັ້ນແຫຼະ ຮູ້ສຶກວ່າເມື່ອຍໆພີ່ນ້ອງ ເພຍໆ ກໍເລີຍອາບນ້ຳນອນເລີຍພີ່ນ້ອງ. ບໍ່ໄດ້ໄປທາງໃດ ບໍ່ໄດ້ຈັບໂທລະສັບ ນອນເລີຍ ມື້ວານນີ້ພີ່ນ້ອງເນາະ. ແລ້ວກໍມື້ນີ້ຕື່ນເຊົ້າມານີ້ກໍຊິຫາກິນເຂົ້າກິນນ້ຳກ່ອນພີ່ນ້ອງ ແລ້ວກໍຊິໄປທາງໃດຕໍ່ກໍຈຶ່ງວ່າກັນພີ່ນ້ອງ. ແຕ່ວ່າທີ່ແນ່ໆກໍທາງນ້ອງບອງກັບບ່າວຕູນກໍວ່າຊິໄປຢ້ຽມແມ່ເຖົ້າພີ່ນ້ອງ ໄປຢ້ຽມທັງແມ່ເຖົ້າທັງແມ່ຂອງບ່າວຕູນແດ່ ແມ່ນລູກຂອງອາວ ເອີຍ ເມຍຂອງອາວພີ່ນ້ອງ. ແຕ່ວ່າທາງບ້ານບ່າວຕູນຈະເອີ້ນວ່າແມ່ຫັ້ນແຫຼະ ເມຍຂອງອາວກໍຄື ຈະເອີ້ນຈັ່ງໃດເນາະພີ່ນ້ອງ ອາ ແມ່ນແຫຼະ ອາ ອາຂອງບ່າວຕູນ ຜູ້ທີ່ບ່າວຕູນຈຳຄວາມໄດ້ນັ້ນແມ່ນເພິ່ນເປັນຜູ້ທີ່ເບິ່ງບ່າວຕູນເລີຍຕັ້ງແຕ່ນ້ອຍ ກໍຄື ເອົ້າ ທີ່ເວົ້າອາດຈະແຮງແດ່ພີ່ນ້ອງ ອາດຈະແຮງແດ່ສຳລັບກັບແມ່ຕົວເອງ. ແມ່ບ່າວຕູນມີແຕ່ເບັ່ງທ້ອງອອກຕອນບ່າວຕູນເກີດ. ບໍ່ແມ່ນເພິ່ນບໍ່ເບິ່ງລູກ ບໍ່ແມ່ນ ຄືບ່າວຕູນຈະຕິດແມ່ຄົນນັ້ນ ກໍຄືຕິດອາ ຮູ້ຄວາມໄດ້ປຸບ ກໍຄືຕິດອາເລີຍ ຕັ້ງແຕ່ຈຳຄວາມໄດ້ມັນຕິດອາມາເລີຍ ຈົນໃຫຍ່ ຈົນຮຽນໜັງສື ຊິໄປຢາມເພິ່ນ ເພິ່ນບໍ່ສະບາຍພີ່ນ້ອງເອີຍ. ແລ້ວກໍຫຼັງຈາກນັ້ນກໍບາງເທື່ອຊິໄປຫາທາງພໍ່ເຖົ້າແມ່ເຖົ້າມື້ແລງນີ້ພີ່ນ້ອງ ແຕ່ວ່າຊິໄປທາງໃດແດ່ກໍຢ່າລືມຕິດຕາມເບິ່ງນຳກັນພີ່ນ້ອງ. ແຕ່ວ່າຕອນນີ້ກໍຊິໄປຫາກິນເຂົ້າກິນນ້ຳກ່ອນພີ່ນ້ອງ. ກໍຕ້ອງຂໍໂທດຂໍອະໄພນຳຫຼາຍໆພໍ່ແມ່ພີ່ນ້ອງ ທີ່ມື້ວານນີ້ບໍ່ໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ບໍ່ໄດ້ອັບເດດຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ບ່າວຕູນເອງກໍຮູ້ສຶກບໍ່ມ່ວນເດ້ພີ່ນ້ອງ ເວລາມື້ໃດບ່າວຕູນບໍ່ໄດ້ຖ່າຍຄລິບ ຮູ້ສຶກວ່າບໍ່ມ່ວນ. ແລ້ວກໍມີຄລິບໜຶ່ງທີ່ດຣາມາ ຄລິບບ່າວເຈັບພີ່ນ້ອງເອີຍ ທີ່ບ່າວເຈັບໄປຖ່າຍນ້ອງບອງເພິ່ນ ແລ້ວກໍມີຄລິບຫຼາຍຄລິບບອກວ່າບ່າວຕູນຫາຍໄປໃສ ບ່າວຕູນຫາຍໄປໃສ. ຄືໃນຕອນນັ້ນບ່າວຕູນ ອ້າຍເຂີຍເພິ່ນໃສ່ວຽກພີ່ນ້ອງ ອ້າຍເຂີຍເພິ່ນໃສ່ວຽກ ແລ້ວບ່າວຕູນໄປຕະຫຼາດ ໄປຊື້ຂອງ ໃນຈັງຫວະນັ້ນບ່າວຕູນໄປຕະຫຼາດໄປຊື້ຂອງ ໃນຈັງຫວະທີ່ບ່າວເຈັບຫັ້ນມາ. ແລ້ວກໍມີຄອມເມັນໜຶ່ງຖາມວ່າ ຢາກຮູ້ເພິ່ນວ່າ ເງິນທີ່ຜູ້ໃຫຍ່ເພິ່ນໃຫ້ມາ ແມ່ນໃຜເປັນຄົນມ້ຽນ ເພິ່ນວ່າ ເພິ່ນວ່າທີ່ຖາມເພາະວ່າເປັນຫ່ວງນ້ອງບອງ. ອັນນີ້ບ່າວຕູນພໍເຂົ້າໃຈຢູ່ ທີ່ເພິ່ນເວົ້າແບບນີ້ ຄືເພິ່ນບໍ່ໄວ້ໃຈບ່າວຕູນ ຢ້ານບ່າວຕູນໄດ້ເງິນມາ ໄດ້ເງິນຜູ້ໃຫຍ່ມາ ແລ້ວກໍໄປຊື້ ໄປກິນແຕ່ ໄປໃຊ້ໄປກິນຜູ້ດຽວ ໂດຍທີ່ນ້ອງບອງບໍ່ໄດ້ຮູ້ນຳ. ບ່າວຕູນເຂົ້າໃຈ ເພິ່ນອາດຈະມີຄວາມຮູ້ສຶກແບບນັ້ນ ແຕ່ວ່າບ່າວຕູນຂໍບອກຢູ່ບ່ອນນີ້ເລີຍ ເງິນທີ່ໄດ້ມາ ຖ້າເປັນເງິນທີມງານເອົາມາໃຫ້ ຫຼືເງິນໃດໆທີ່ແບບວ່າ ທີ່ທີມງານເອົາມາໃຫ້ຢູ່ເຮືອນ ແມ່ນນ້ອງບອງເປັນຄົນມ້ຽນທັງເບິດເລີຍພີ່ນ້ອງເອີຍ. ບ່າວຕູນບໍ່ແຕະຕ້ອງຈັກບາດຈັກກີບເລີຍ. ແຕ່ຖ້າເປັນເງິນທີ່ແບບວ່າເປັນ FC ຫຼືວ່າຜູ້ໃຫຍ່ຜູ້ທີ່ຕິດຕໍ່ທາງບ່າວຕູນ ແລ້ວບອກວ່າ ບ່າວຕູນ ນີ້ເປັນເງິນທີ່ຜູກແຂນຜູກລູກເດີ ເພິ່ນວ່າ. ບ່າວຕູນຈຶ່ງໄດ້ມ້ຽນ ແລ້ວກໍແນ່ນອນ ບ່າວຕູນຈະໄດ້ບອກນ້ອງບອງ ບ່າວຕູນຈະໄດ້ບອກນ້ອງບອງວ່າ ມື້ນີ້ໄດ້ເງິນເທົ່ານີ້ແລ້ວ ໄປເອົາມາແລ້ວເດີ. ເພິ່ນຈະຮູ້ນຳກັນພີ່ນ້ອງເນາະ. ໂອເຄພີ່ນ້ອງ ບໍ່ວ່າໄລຍະຫ່າງ ໄປຫາກິນເຂົ້າກິນນ້ຳພີ່ນ້ອງເອີຍ ຫິວເຂົ້າ ແລ້ວກໍມີແຜນໄປທາງໃດແດ່ ກໍຢ່າລືມຕິດຕາມໄປເບິ່ງນຳກັນເລີຍພີ່ນ້ອງ. ໄປ ອ້າວ ບັດນີ້ອາຫານມາແລ້ວພີ່ນ້ອງເອີຍ ໂຈ້ ໂອ້ ອາຫານແບບແຊບໆ ແຊບໆ ທັງນັ້ນເລີຍ. ເອົາ ພີ່ນ້ອງມາເດີ ກິນເຂົ້າກິນນ້ຳເດີພີ່ນ້ອງ ມາກິນເຂົ້ານຳກັນ ກິນເຂົ້າເຊົ້າເດີ. ສີມືເມຍ ນີ້ ສີມືເມຍເພິ່ນເຮັດແກງມາ ແກງຜັກກາດ ແຈ່ວ ແລ້ວກໍມີຊີ້ນມີຕອນ. ສະບາຍດີເດີ. ໂດຍ ສະບາຍດີເດີ. ຂອບຄຸນ ຂອບຄຸນຫຼາຍໆ ທີ່ເຮັດຂອງກິນຂອງຢາກໃຫ້ກິນ. ເອົາ ນັ່ງ ເຊີນນັ່ງຄັບ ກິນເຂົ້າຄັບ. ຢູ່ນີ້ແລ້ວ. ໂອເຄ ພີ່ນ້ອງມາເດີ ກິນເຂົ້າເດີ. ຮຶບ ມາເດີ. ເອົາ ຂໍອະນຸຍາດ. ໄມ ຈະໄດ້ຍິນແຕ່ສຽງກົກກັກກົກແກັກ ກົກກັກກົກກັກ ກົກກັກກົກກັກ. ຄົນທີ່ຈ້ອງແຕ່ຈັບຜິດເຮົາກໍຫຼາຍໆ. ແຊບ. ມາເດີພີ່ນ້ອງເດີ ຊວນຫຼາຍເທື່ອແລ້ວ. ປ່ຽນສະຖານທີ່ພີ່ນ້ອງ. ປ່ຽນສະຖານທີ່ກິນເຂົ້າ. ປົກກະຕິກິນຢູ່ລຸ່ມ ແມງວັນຫຼາຍໆ. ໄດ້ກິນສົມໃຈພີ່ນ້ອງເອີຍ ແບບກິນແກງ ໄດ້ກິນແບບວ່າສົດນ້ຳຮ້ອນໆ ຈັ່ງຊີ້. ບໍ່ຮ້ອນດອກ. ຄົນຫຼາຍພີ່ນ້ອງເອີຍ. ທຳມະຊາດພີ່ນ້ອງ ທຳມະຊາດ. ຈັກຄົນຮ້ອງຫາລູກ ຈັກຄົນຮ້ອງຫາຜູ້ໃດ ຫາຜົວກໍມີ. ຄົນມາຂາຍເຄື່ອງ. ມີຄົນມາຂາຍເຄື່ອງຢູ່ໜ້າບ້ານນີ້ ກໍເລີຍວ່າຫຼາຍແດ່ເດັກນ້ອຍ. ກິນ ຄືບໍ່ເຫັນກິນອັນນີ້? ກິນແລ້ວ. ເຈັບກໍເລີຍວົງມາ. ກິນເຂົ້າເດີ ມາເດີ. ເທື່ອບໍ່ໄດ້ໄປນຳເລີຍມື້ນີ້ພີ່ນ້ອງເອີຍ. ເອົາ ກິນເຂົ້າເດີ. ຖ່າຍຄລິບຢູ່ ກິນເຂົ້າເດີ. ຄລິບ ຖ່າຍຄລິບ. ເຂົ້າເດີ ມາໃສ? ລົງມາກິນເຂົ້າເດີ. ຊິໄປໃສ? ຮະ? ບໍ່ໄດ້ໄປນຳເດີ ມີແຕ່ຝາກບໍ່ເຈັບເລີຍ ມີຫຍັງກະອັບເດດໃຫ້ເພິ່ນເບິ່ງເລີຍ. ບໍ່ໄດ້ໄປບໍ່ມື້ວານນີ້? ຮະ? ໂອເຄ ໂອເຄ ບໍ່ໄດ້ໄປນຳ. ອ້າວ ເປັນຫຍັງເລີຍ ບ່າວເຈັບກັບບ່າວວົງເດີນທາງມາ ຄືຊິແມ່ນຊິຈະມາຮັບບ່າວຕູນນີ້ແຫຼະ ແຕ່ວ່າມື້ນີ້ຂໍຊິບໍ່ໄດ້ເດີນທາງນຳພີ່ນ້ອງ ວ່າຢ້ານບໍ່ທັນ ເພາະວ່ານ້ອງບອງກັບບ່າວຕູນຈະມີໄປຫາແມ່ແດ່ ເຂົ້າໃນເມືອງອີກ ກັບໄປຫາພໍ່ເຖົ້າແມ່ເຖົ້າອີກ ໄປຫາອຳພອນມື້ນີ້ເດີພີ່ນ້ອງ ໜ້າຕາຢູ່ນຳກັນ. ຍັງບໍ່ກິນບໍ່? ບໍ່ ອັນນີ້ ອັນນີ້ຫຼັງຈາກກິນເຂົ້າກິນນ້ຳແລ້ວກະໄປຢ້ຽມແມ່ ແມ່ ຫຼື ອາຂອງບ່າວຕູນ. ບໍ່ຮູ້ວ່າຊິໄດ້ຖ່າຍຄລິບຫຼືບໍ່ ກະຖ້າເບິ່ງຕິດຕາມນຳກັນ. ເດັກນ້ອຍ ຮູ້ຈັກເດັກນ້ອຍ ເດັກນ້ອຍຕີກັນ. ກິນເຂົ້າພີ່ນ້ອງເດີ. ບໍ່ແມ່ນຕົກແຕ່ຂັ້ນໄດບໍ່? ບໍ່ ລົ້ມ ສະດຸດລົ້ມ. ໃສ່ວ່າຕີກັນ. ຢູ່ນຳກັນເດ້. ກິນຈິ ອີ່ມແລ້ວ ອີ່ມ ໂດຍ ອີ່ມເມື່ອຍລະ. ແລ້ວກະຊິເວົ້າອີກເລື່ອງໜຶ່ງພຸ້ນນະເນາະ ເວົ້າເລື່ອງເງິນນີ້ ເພາະວ່າ FC ບາງຄົນເພິ່ນຍັງບໍ່ເຂົ້າໃຈ ແລະ ເພິ່ນຍັງຢາກຮູ້ ເງິນນີ້ ຖ້າເງິນຈຳນວນໃດທີ່ແບບຜູ້ໃຫຍ່ເພິ່ນໃຫ້ນ້ອງບອງ ແບບເພິ່ນຂຶ້ນຊື່ວ່ານ້ອງບອງ ບ່າວຕູນບໍ່ກ້າກ່ຽວຂ້ອງເລີຍ ບໍ່ກ້າກ່ຽວຂ້ອງເລີຍ ຄືຄວາມໝາຍຄືບໍ່ກ້າໃຊ້ເລີຍ ບໍ່ກ້າໄປຂໍໃຊ້. ນອກເສຍຈາກວ່າເປັນເງິນທີ່ແບບຜູ້ໃຫຍ່ເພິ່ນວ່າ ເອົ້າ ນີ້ ແຕ່ວ່າພໍໃຫ້ລູກ ພວກລູກສອງຄົນເດີ ຈຶ່ງກ້າໃຊ້ ຄືຍົກຕົວຢ່າງຄືຊີ້ແຫຼະ ເຮົາຊື້ເຂົ້າຊື້ນ້ຳບໍ່ຈັ່ງຊີ້ ຊື້ເຂົ້າສານ ເຮົາກໍເອົາເງິນທີ່ ເພາະວ່າຊ່ວງທີ່ບ່າວຕູນບໍ່ມີ ກໍອາໄສເງິນທີ່ແບບວ່າພໍ່ແມ່ພີ່ນ້ອງເພິ່ນໄດ້ໃຫ້ ແລ້ວກໍເກັບໂຮມກັນໄວ້ ແລ້ວກໍຊື້ເຂົ້າ ແລ້ວກໍເປັນເງິນທີ່ແບບວ່າຜູ້ໃຫຍ່ເພິ່ນໃຫ້ນຳກັນສອງຄົນເລີຍ ເອົາເງິນຈຳນວນນັ້ນໄປຊື້ ຄືຕອນນີ້ນີ້ບ່າວຕູນບໍ່ຮູ້ ຄືນ້ອງບອງເພິ່ນມີເງິນເທົ່າໃດ. ເລື່ອງມີນີ້ມີ ແຕ່ ຕ່ບໍ່ຫຼາຍພີ່ນ້ອງເອີຍ. ຄືບ່າວຕູນກໍຖາມ ຂາດເຫຼືອຫຍັງກໍບອກເດີ ຄືນ້ອງບອກ ຄືເວລາເອົາເງິນໃຫ້ ເອົາເງິນບ່າວຕູນໃຫ້ຫຍັງ ເພິ່ນກໍບໍ່ເອົາ. ຄືບໍ່ຈຳເປັນຕ້ອງໃສ່ຫຍັງກໍໄດ້ພີ່ນ້ອງ ແຊບ. ນີ້ ໃສ່ແຕ່ຜັກກາດ ບໍ່ຕ້ອງມີຜັກຫອມ ມີຫຍັງມາກມາຍ ກໍກິນໄດ້. ແລ້ວກໍສາເຫດໜຶ່ງທີ່ບ່າວຕູນບໍ່ຄ່ອຍຢາກອອກໄປນອກໄປໄກ ກໍມີ FC ບາງຄົນ FC ເພິ່ນຄອມເມັນມາສະແດງຄວາມຫ່ວງໃຍ ແບບວ່າບໍ່ໃຫ້ໄປທາງໃດເດີ ຊ່ວງນີ້ເດີ ເພິ່ນວ່າ. ອອກມາດິ ແບບບໍ່ໃຫ້ໄປທາງໃດເດີ ຊ່ວງນີ້ ເພິ່ນວ່າ. ແຕ່ກັບບ່າວຕູນບໍ່ໄດ້ຊີຣຽສຫຼາຍນະ ເວົ້າເລື່ອງໄປ. ແຕ່ມື້ວານນີ້ບໍ່ທັນອີ່ຫຼີພີ່ນ້ອງເອີຍ. FC ວ່າບ່າວຕູນຂີ້ກຽດຖ່າຍຄລິບ. ຄືແບບບໍ່ມີຈັງຫວະອີ່ຫຼີມື້ວານນີ້ພີ່ນ້ອງເອີຍ. ຄືທີ່ເຫັນນ້ອງບອງໄປຖ່າຍກັບ ທີ່ໄປເຂົ້າຊ່ອງບ່າວເຈັບ. ບ່າວຕູນຢາກຖ່າຍເດ້ ຕອນແລກຢາກຖ່າຍ ແຕ່ວ່າເບິ່ງນ້ອງເພິ່ນກໍເຮັດວຽກ ຕຶດໆໆໆ ເມື່ອຍກໍເຮັດວຽກແລ້ວ ຍັງມາຢືນເວົ້າຕອນເຮົາສຳພາດແນວໃດແນວໃດຫັ້ນນະ ກໍເລີຍວ່າໃຫ້ເຮັດວຽກເຕັມທີ່ຊະ ຊ່ອຍງານເພິ່ນເຕັມທີ່ກ່ອນຊະ ແບບນັ້ນ. ແຕ່ບ່າວຕູນກໍຜິດນັ້ນແຫຼະ ບໍ່ໄດ້ຖ່າຍຈັກຄລິບໜຶ່ງ ຖ່າຍແຈ້ງວ່າຊັ້ນ. ຖ້າໄດ້ຖ່າຍຕອນເຊົ້າ ເປີດຄລິບມາຕອນເຊົ້າແລ້ວກໍແຈ້ງ ມື້ນີ້ພີ່ນ້ອງເອີຍ ບໍ່ໄດ້ຖ່າຍຄລິບເດີ ກໍໜ້າຈະດີ ພີ່ນ້ອງເອີຍ. ແຕ່ທີ່ເຫັນນ້ອງບອງໄປເຂົ້າຊ່ອງບ່າວເຈັບ ຄືຄັນຊ່ອງທີມງານບ່າວຕູນຂັດບໍ່ໄດ້ ຄັນທີມງານຜູ້ໃດມາຫາ ນ້ອງເພິ່ນຄາສ່ຳໃດ ໃຫ້ນ້ອງເພິ່ນເຂົ້າກ້ອງຊະ ຖ້າຊ່ອງທີມງານ. ແຕ່ຖ້າຊ່ອງບ່າວຕູນ ຖ້າບ່າວຕູນເຫັນນ້ອງເພິ່ນເມື່ອຍ ບ່າວຕູນຊິບໍ່ຖ່າຍເລີຍ. ແຕ່ຖ້າທີມງານມາ ບ່າວຕູນບໍ່ຂັດ ຖ້ານ້ອງເພິ່ນຍັງມີແຮງ ໃຫ້ຖ່າຍເຕັມທີ່. ແມ່ອ້າຍໄປໃສ? ຮະ? ແມ່ອ້າຍ ແມ່ ຈັ່ງວ່າເປັນຫຍັງ? ຄືບໍ່ເຫັນ? ແນວກິນຍັງໂຈງໃຫ້ເພິ່ນຢູ່. ເພິ່ນໄປເລາະຫຼິ້ນ ເພິ່ນໄປເລາະຫຼິ້ນບໍ່ຈັກ. ເອົາ ພີ່ນ້ອງ ປະມານນີ້ ອາຫານການກິນເນາະ. ນີ້ ປາດໂທ້ ເບິດເລີຍ ເຫັນບໍ່ນີ້? ເທື່ອໜ້ານີ້ເຮັດແບບນີ້ນີ້ ອ້າຍມັກກິນເດ້. ອ້າວ ບັດນີ້ຊິມາຖາມນ້ອງບອງວ່າ ກ່ອນຊິຈົບຄລິບໄປແລ້ວເນາະ ຊິຖາມນ້ອງບອງວ່າ ປະມານຄຳຖາມ ໜຶ່ງຄຳຖາມ ສອງຄຳຖາມນີ້ແຫຼະ. ໜຶ່ງກໍຄື ຮູ້ສຶກຈັ່ງໃດ FC ເພິ່ນຄອມເມັນ ແຕ່ວ່າເລິກໆແລ້ວບ່າວຕູນກໍເຂົ້າໃຈຢູ່ ເພິ່ນຄອມເມັນຍ້ອນເພິ່ນເປັນຫ່ວງຫັ້ນແຫຼະ ຍ້ອນເພິ່ນເປັນຫ່ວງ ແລ້ວເພິ່ນຢາກເບິ່ງເຮົາ ລາວຮູ້ສຶກຈັ່ງໃດທີ່ FC ເພິ່ນຄອມເມັນຖາມຫາອ້າຍມື້ວານນີ້ ເຫັນຄອມເມັນເບົາເຈັບເພິ່ນຖາມຫານະ ນ້ອງຮູ້ສຶກຈັ່ງໃດ? ກໍບໍ່ໄດ້ຮູ້ສຶກຈັ່ງໃດ. ມັນກະແມ່ນທີ່ວ່າເຮົາບໍ່ໄດ້ຖ່າຍຄລິບມື້ວານນີ້ FC ເຂົາກໍເລີຍເມັ້ນຈັ່ງຊັ້ນ ເພາະວ່າເຂົາກໍຢາກເບິ່ງຄລິບເຮົາ ແລ້ວກໍດ້ວຍຄວາມເປັນຫ່ວງ ແລ້ວກໍຄິດຮອດນີ້ແຫຼະ. ແບບວ່າເພິ່ນກໍເລີຍເມັ້ນຫາ ແຕ່ວ່າເຮົາກໍບໍ່ໄດ້ຖ່າຍຄລິບແຈ້ງ ຫຼືວ່າລົງ. ອັນນີ້ຄືເຮົາເປັນຄົນຜິດແມ່ນບໍ່? ຄືຄັນຊັ້ນມື້ນີ້ເຮົາຕ້ອງໄດ້ຫາຄລິບ FC ເພິ່ນໄດ້ເບິ່ງເດີ ຍິນບໍ່? ຕ້ອງໄດ້ຫາຄລິບມື້ນີ້ ທົດແທນຂອງມື້ວານນີ້ບໍ່ໄດ້ຖ່າຍເລີຍ ກໍຄືໄປຊ່ອຍງານມື້ວານນີ້ ນ້ອງວອງເພິ່ນກໍໄປແຕ່ເຊົ້າໆພຸ້ນແຫຼະ. ທີ່ຈິງບ່າວຕູນກໍ ມື້ວານນີ້ບ່າວຕູນຕື່ນເຊົ້າສຸດແຫຼະມື້ວານນີ້ ແຕ່ນ້ອງບອງເຊົ້າກວ່ານັ້ນອີກ ປະມານ ຄັນບ່າວຕູນບໍ່ຕົວະນີ້ ນ້ອງບອງຕື່ນເຊົ້າ ມື້ວານນີ້ໜ້າຈະແມ່ນ 4 ໂມງບໍ່? ໂດຍ. ຕື່ນແຕ່ 4 ໂມງເຊົ້າໄປພຸ້ນ ໄປຊ່ອຍງານ ໄປໜຶ້ງເຂົ້າໜຶ້ງນ້ຳຢູ່ເຮືອນອ້າຍເຂີຍ. ແຕ່ບ່າວຕູນອາດຈະສວຍໆແດ່ ປະມານ 6 ໂມງ 7 ໂມງ. ເພາະວ່າເວົ້າເລື່ອງວຽກຜູ້ຍິງມັນແຕ່ເຊົ້າ ວຽກຜູ້ຍິງມັນມີຫຍັງແດ່ວຽກຜູ້ຍິງ? ກໍໜຶ້ງເຂົ້າ ໜຶ້ງເຂົ້າ ວຽກຜູ້ຍິງ ລ້າງຜັກ ລ້າງຜັກ ຊອຍຜັກ ແມ່ນຜູ້ຍິງເບິດ. ເວົ້າເລື່ອງຜູ້ຊາຍ ຜູ້ຊາຍມັນເວົ້າເລື່ອງສະເພາະອາຫານການກິນ ກໍຄືອາຫານແບບ ກໍຄືມີຊີ້ນນີ້ແຫຼະ ຊີ້ນງົວ ມື້ວານນີ້ເວີຍພີ່ນ້ອງ ຊີ້ນງົວ ກໍຄືເປັນໜ້າທີ່ຂອງຜູ້ຊາຍ ແລ້ວກໍບໍ່ໄດ້ເຮັດແຕ່ເຊົ້າແຕ່ເດິກ ແມ່ນເພິ່ນເຮັດຕັ້ງແຕ່ 6 ໂມງ 7 ໂມງຈັ່ງຊີ້ຫັ້ນນະ. ເພາະສະນັ້ນ ຜູ້ຍິງເພິ່ນຈະຕື່ນແຕ່ເຊົ້າໄປເຮັດວຽກ ແລ້ວກໍເໝາະເຈາະເຮືອນທີ່ໄປຊ່ອຍວຽກຫັ້ນ ແມ່ນຕິດເຮືອນບ່າວເຈັບ ພີ່ນ້ອງ ຕິດກັນເລີຍ ບໍ່ຮອດ 10 ແມັດ ປະມານ 5 ແມັດຄວາມຫ່າງ 5 ແມັດຄວາມຫ່າງເຮືອນ. ບັງເອີນອ້າຍເຈັບເພິ່ນກໍເອີ້ນໃສ່ ກໍນ້ອງໄປເບິ່ງ ກໍແມ່ນອ້າຍເຈັບ ເລີຍລົງໄປຫາ. ອັນນັ້ນຄືສາເຫດ ແລ້ວກໍຖາມອ້າຍວ່າອ້າຍຢູ່ຫັ້ນບໍ່ ຄັນຢູ່ກໍຊິໃຫ້ຊ່ວຍລົງອັນນັ້ນ ອີຫຍັງເອີ້ນ. ອໍ ເຫັນນຳຄລິບຫັ້ນ ຫຍ້າທຽມ. ເອີ ຫຍ້າທຽມ. ຫຍ້າທຽມເພິ່ນຊິປູໃສ່ບໍ່ຮູ້. ໃນຈັງຫວະນັ້ນອ້າຍບໍ່ຢູ່ ອ້າຍໄປ ເພາະວ່າອ້າຍເຂີຍເພິ່ນໃຊ້ໄປຕະຫຼາດ ກໍເລີຍບໍ່ໄດ້ພໍ້ກັນໃນຈັງຫວະນັ້ນ. ກໍປະມານນີ້ພີ່ນ້ອງ ອັນນີ້ບໍ່ແມ່ນວ່າແກ້ໂຕໃຫ້ດູດີພີ່ນ້ອງ ແຕ່ນີ້ຄືຄວາມຈິງ ແລະ ເຫດຜົນມື້ວານນີ້ ທີ່ຢາກອອກມາເວົ້າ ຍ້ອນຫຍັງ ຍ້ອນຫຍັງ ກໍປະມານນັ້ນພີ່ນ້ອງເນາະ. ແລ້ວກໍເພື່ອຄວາມໝັ້ນໃຈພີ່ນ້ອງ ຢ້ານວ່າບ່າວຕູນຕົວະ ເພາະວ່າຖ້ານ້ອງບອງເຫັນຄອມເມັນໜຶ່ງ ເພິ່ນຖາມວ່າ ຢາກຮູ້ວ່າເງິນທີ່ ຄືຢ່າງທີ່ເງິນພະອາຈານເພິ່ນໃຫ້ ແມ່ນໃຜເປັນຄົນເກັບ ເພິ່ນວ່າ ທີ່ຖາມ ເພາະວ່າເປັນຫ່ວງນ້ອງບອງ ເພິ່ນວ່າເປັນຫ່ວງ. ບ່າວຕູນກໍເວົ້າຫຼາຍເທື່ອແລ້ວ ທີ່ເພິ່ນເວົ້າແບບນີ້ ລັກສະນະເພິ່ນແບບບໍ່ຢາກໄວ້ໃຈບ່າວຕູນ ຢ້ານບ່າວຕູນເອົາເງິນຈຳນວນນັ້ນໄປຊື້ແນວນັ້ນແນວນີ້ຫັ້ນນະ. ແຕ່ບ່າວຕູນເຂົ້າໄປຕອບເພິ່ນວ່າ ເງິນຈຳນວນນີ້ມັນໃຫ້ນ້ອງບອງເປັນຄົນເກັບ ຄືບໍ່ເຄີຍປ່ຽນເລີຍ ຄັນບໍ່ເຊື່ອຖາມນ້ອງບອງ ຄືໃນຄລິບແນວໃດ ຫຼັງຄລິບກໍແນວນັ້ນ. ຖ້າໃນຄລິບຄືແບບວ່າຕົວຢ່າງທີມງານເອົາມາໃຫ້ ໂອເຄ ບ່າວຕູນຍື່ນໃຫ້ນ້ອງບອງ ເອົາ ນ້ອງບອງເປັນຄົນມ້ຽນ. ຫຼັງຈາກຖ່າຍຄລິບຮຽບຮ້ອຍແລ້ວ ບ່າວຕູນຈະບໍ່ໄດ້ຂໍກັບນ້ອງບອງເລີຍ ຄືໃຫ້ນ້ອງເປັນຄົນມ້ຽນເລີຍ. ຖ້າບໍ່ເຊື່ອ ໃຫ້ນ້ອງເພິ່ນຢືນຢັນດ້ວຍຕົວເອງ. ໂດຍ ກະນ້ອງເປັນຄົນມ້ຽນ. ມີຈັງຫວະໃດແດ່ນ້ອງເປັນຄົນມ້ຽນ ທີ່ນ້ອງຈື່ໄດ້ຫັ້ນນະ? ມີຢູ່ສາມເທື່ອ. ໂດຍ ກໍນັ້ນແຫຼະ ມີແຕ່ສາມເທື່ອນັ້ນແຫຼະ. ເທື່ອທີໜຶ່ງແມ່ນເຫຼືອທີ່ຊື້ຕູ້ ກັບເສື່ອປູນີ້ແຫຼະ. ແລ້ວກໍສອງ ເພື່ອຫຍັງເນາະ ມັນມີຢູ່ 3 ລ້ານກັບ 5 ລ້ານ ແລ້ວກະເທື່ອທີສາມກັບ ເງິນທີ່ພະອາຈານ. ແລ້ວກໍຕໍ່ 3 ລ້ານນີ້ແມ່ນນ້ອງບອງກັບບ່າວຕູນໄດ້ຈົກໄປຊື້ເຂົ້າ ພີ່ນ້ອງ ໃຫ້ເຂົ້າກິນ ເພາະວ່າຄັນເຮົາບໍ່ຈົກ ໃຫ້ແຕ່ອ້າຍນ້ອງເພິ່ນຊື້ ແລ້ວກໍເກງໃຈ ເກງໃຈ. ພໍດີອັນນີ້ມັນ ນ້ອງບອງເພິ່ນກໍຖາມວ່າ ອ້າຍ ຄືວ່ານ້ອງສັງເກດເບິ່ງເຂົ້າກິນກໍບໍ່ມີແລ້ວ ເຮົາບໍ່ຄິດຊິຊື້ບໍ່? ບ່າວຕູນກໍຕອບວ່າ ເອີ ກໍຊື້ ແຕ່ກໍ 3 ລ້ານແມ່ນຈົກຊື້ເຂົ້າ ແລ້ວກໍອີກລ້ານໜຶ່ງຈົກໃສ່ອັນນັ້ນ. ເອີ ກໍຍັງເຫຼືອຢູ່ 4 ລ້ານ 4 ລ້ານເງິນຂອງ ລ້ານໜຶ່ງ ລ້ານໜຶ່ງຈົກຫຍັງລະ? ເອົາໄປໃສ່ຫຍັງລ້ານໜຶ່ງ? ໃສ່ເຂົ້າ ດູດສ້ວມ ດູດສ້ວມ. ດູດສ້ວມ ເພາະວ່າຢ້ານວ່າພໍ່ແມ່ພີ່ນ້ອງຊິວ່າ ເອົ້າ ຢູ່ເຮືອນບ່າວຕູນຄືວ່າ ຕັ້ງແຕ່ນັ້ນມາຄືຮູ້ສຶກວ່າມີແຕ່ບ່າວຕູນກັບນ້ອງບອງໃຊ້ຈ່າຍ ມັນກໍບໍ່ແມ່ນຈັ່ງຊັ້ນສະເໝີໄປພີ່ນ້ອງ. ຄືຊ່ວງນີ້ ຄືທາງອ້າຍນ້ອງກັບບ່າວຕູນກໍ ຖາມວ່າມີບໍ່ກາເຟ? ມີ ແຕ່ບໍ່ຫຼາຍ. ແຕ່ວ່າຂາຍແລ້ວກາເຟ ແຕ່ວ່າຜູ້ທີ່ຊື້ຍັງບໍ່ທັນໄດ້ຈ່າຍເງິນຫັ້ນນະ ກໍບໍ່ໄດ້ຫຼາຍ ຄືຂອງແມ່ກໍປະມານໝ່ອງ ອັນນີ້ກໍບໍ່ໄດ້ປະມາດຫັ້ນແຫຼະ ປະມານໝ່ອງ 10 ລ້ານ. ອັນນີ້ຂອງແມ່ຢູ່ນີ້ແຫຼະ ກໍສ່ວນແມ່ຢູ່ນີ້ແຫຼະ. ຄືຂອງຜູ້ອ້າຍ ມີອ້າຍຜູ້ໜຶ່ງກໍປະມານໝ່ອງ 20 ນີ້ແຫຼະ ກາເຟບໍ່ໄດ້ຫຼາຍຫັ້ນນະ. ນັ້ນແຫຼະ ຄືເພິ່ນແບບຂາດເລີຍ ບໍ່ມີເງິນໃຊ້ເລີຍໃນຈັງຫວະນັ້ນ. ພໍດີກໍເໝາະເຈາະ ນ້ອງບອງກັບບ່າວຕູນກໍພໍມີແດ່ທາງເງິນ ກໍຄືເງິນຜູ້ໃຫຍ່ເພິ່ນໃຫ້ ບາງຄົນກໍໃຫ້ຜູກແຂນ ແບບວ່າອັນນີ້ເງິນຜູກແຂນເດີ ແລ້ວກໍເພິ່ນກໍເວົ້າແບບລວມໆເລີຍວ່າ ທັງເງິນຜູກແຂນ ທັງເງິນຈັດງານ ທັງເງິນແບບສູ່ຂໍ ເງິນສະເພາະງານນັ້ນແຫຼະ. ດຽວຈະມີອີກຄລິບໜຶ່ງ ບ່າວຕູນຊິມາອັດໃຫ້ພໍ່ແມ່ພີ່ນ້ອງເຂົ້າໃຈໄດ້ ໃຫ້ເຂົ້າໃຈນຳກັນວ່າເງິນທີ່ໄດ້ມາລວມທັງໝົດເທົ່າໃດ ແລ້ວກໍໃຊ້ຈ່າຍຫຍັງແດ່ ປະມານນັ້ນພີ່ນ້ອງ. ເອົາ ໂອເຄ ສຳລັບຄລິບນີ້ກໍເທົ່ານີ້ກ່ອນພີ່ນ້ອງເອີຍ. ຊິໄດ້ເດີນທາງ ມີແຕ່ວ່າໃຫ້ນ້ອງບອງຈົບຄລິບເລີຍວ່າ ແລ້ວກໍຄລິບຕໍ່ໄປແມ່ນເຮົາຈະໄປໃສ ແລ້ວແຕ່ນ້ອງເພິ່ນເວົ້າ ແລ້ວຊິໄປທາງນັ້ນ. ອີຫຍັງ? ເອີ ໂອເຄພີ່ນ້ອງເອີຍ ກະສຳລັບຄລິບນີ້ ບ່າວຕູນຄລິບພຽງເທົ່ານີ້ກ່ອນພີ່ນ້ອງເນາະ. ກໍມີແຕ່ວ່າຕິດຕາມຕອນຕໍ່ໄປເດີພີ່ນ້ອງເດີ. ກໍຊິໄດ້ໄປຫາທາງແມ່ພີ່ນ້ອງ ແມ່ຂອງບ່າວຕູນ ຫຼືວ່າອາກ່ອນ. ຫຼັງຈາກໄປຫາອາກໍຊິໄປທ່າແຕງພີ່ນ້ອງ ໄປເມືອງທ່າແຕງ. ບາງເທື່ອວ່າບໍ່ໄດ້ອັດ ແຕ່ກໍໄດ້ອັດ ກໍຕິດຕາມເບິ່ງນຳກັນ. ແລ້ວກໍມີເຊີໄພພີ່ນ້ອງ ຊິໄປຫາພໍ່ເຖົ້າແມ່ເຖົ້າ ຄືອີຫຍັງ? ຮະ? ໄດ້ບອກເລີຍບໍ່? ບອກເລີຍ ບໍ່ເປັນຫຍັງ. ກະນ້ອງຢາກຊື້ໂທລະສັບໃຫ້ແມ່. ນັ້ນແຫຼະ ຄື ກໍຄືແບບໂທລະສັບລຸ້ນເກົ່ານັ້ນແຫຼະ. ໂທລະສັບປຸ່ມບໍ່? ໂດຍ. ເພາະວ່າ ໂທລະສັບແບບທີ່ໂທຫາກັນໄດ້. ຄືແບບ ແຕ່ວ່າເບິ່ງ ແຕ່ວ່າເປີດກ້ອງບໍ່ໄດ້. ແຕ່ວ່າແບບສຳຜັດນະມັນບໍ່ໄດ້ ພໍ່ເຖົ້າແມ່ເຖົ້າຫຼິ້ນບໍ່ໄດ້ ສຳຜັດ. ຄືນ້ອງບອງບອກບ່າວຕູນມື້ເຊົ້ານີ້ວ່າ ມື້ນີ້ເພິ່ນຖາມວ່າໄປໃສ ກໍບ່າວຕູນກໍເວົ້າວ່າ ບາງເທື່ອໄປຫານ້ອງນ້ຳຫວານ ເພິ່ນວ່າ ນ້ອງນ້ຳຫວານມື້ອື່ນໄດ້ບໍ່? ມື້ນີ້ແບບຢາກໄປຫາແມ່ເຖົ້າ. ເປັນຫຍັງທ່ານ? ຢາກຊື້ໂທລະສັບໃຫ້ແມ່ເຖົ້າ ເພື່ອວ່າມີຫຍັງສະບາຍໂທຫາ ເພາະວ່າທີ່ຜ່ານມາ ເວລາຢາກຄຸຍຫຍັງຄືໂທຫາຜູ້ອື່ນ ແລ້ວກໍໃຫ້ຄົນນັ້ນໄປຫາພໍ່ເຖົ້າແມ່ເຖົ້າ ປະມານນັ້ນນະ. ກໍໝາຍເຖິງວ່າຫຼັງຈາກໄປຫາແມ່ແລ້ວກໍໄປທ່າແຕງ ໄປຫາເບິ່ງຊື້ອັນນັ້ນແຫຼະ ແລ້ວກໍກັບມາທ່ານກໍຈຶ່ງໄປຫາແມ່ເຖົ້າ ກັບໄປຫາແມ່ເຖົ້າ. ຫຼັງຈາກໄປຫາແມ່ເຖົ້າກໍຈະໄປຫານ້ອງອຳພອນເດີພີ່ນ້ອງເດີ ຕິດຕາມເບິ່ງນຳກັນ. ຊິໄປຢ້ຽມຢາມນ້ອງອຳພອນ ດົນບໍ່ໄດ້ໄປຫາ ບາງເທື່ອກໍຊິແວະໄປຫານ້ອງກະເດີຍເລີຍ ຊິເອົາຫຼາຍໆຄລິບເລີຍມື້ນີ້. ໄປເຈີກັນພີ່ນ້ອງ. ສຳລັບຄລິບນີ້ກໍກ່ອນອື່ນໝົດ ບ່າວຕູນກໍຂໍໂທດຂໍອະໄພນຳຫຼາຍໆເດີ ມື້ວານນີ້ທີ່ບໍ່ໄດ້ຖ່າຍຄລິບ ແລ້ວກໍຂອບຄຸນຂອບຄຸນທີ່ບໍ່ປະບໍ່ຖິ້ມ ສຳລັບ FC ທຸກທ່ານທີ່ຄິດຮອດຄິດເຖິງ ແລ້ວກໍຖາມຫາມາຕະຫຼອດ. ບ່າວຕູນບໍ່ໄດ້ຖືໂທດໂກດຮ້າຍຜູ້ໃດທັງສິ້ນ. ບ່າວຕູນຄິດຊະວ່າເປັນແຮງຜັກດັນ ແລ້ວກໍເປັນ ຄືເອີ້ນວ່າ ບ່າວຕູນເບິ່ງທາງບວກ ທີ່ເພິ່ນຖາມຫາ ທີ່ເພິ່ນເວົ້າ ກໍຍ້ອນເພິ່ນຮັກເພິ່ນແພງເຮົາ ເພິ່ນຈະຖາມຫາເນາະ ພີ່ນ້ອງເນາະ. ເອົາ ສຸດທ້າຍສຸດນີ້ກໍຂໍອວຍໄຊໃຫ້ພອນ FC ທຸກທ່ານ ຈົ່ງມີສຸຂະພາບແຂງແຮງເດີ ລ່ຳໆລວຍໆ ເບິດສູ່ຄູ່ສູ່ຄົນ. ບໍ່ວ່າຈະຢູ່ໃສ ຢູ່ແຈໃດກໍຕາມແຕ່ ກະສຸຂະພາບສຳຄັນທີ່ສຸດກໍຄືສຸຂະພາບນັ້ນແຫຼະ ແຂງແຮງເບິດສູ່ທຸກຄົນ. ໄປ ເຈີກັນໃນຄລິບຕໍ່ໄປພີ່ນ້ອງ. ຄລິບນີ້ສະບາຍດີເດີພີ່ນ້ອງເດີ. ສະບາຍດີເດີ. ໄປ ເຈີກັນຄລິບຕໍ່ໄປພີ່ນ້ອງເດີ.